ປັນໝາກດິບ ໝາກດິບເນາະ. ສ່ວນນາງກໍບໍ່ກິນດິບຢູ່ແລ້ວນະນາງ ຈະກິນດິບ ບໍ່ ລາດເນາະ ລາດນຳບໍ່ຍາກ ບໍ່ໄດ້ ນີ້ ລາດເລີຍເນາະ ລາດເອົາ ລາດເອົາ. ອໍ ພໍ່ໃຫຍ່ບັດນີ້ຊອຍມັບ ມັບ ມັບເຂົ້າບາດນີ້. ໂອ້ຍ ຈະນັ່ງ ບໍ່ແລບໍ່ກ້າກິນດິບດອກ ບໍ່ແລ. ລາດ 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 ລາດ. ເອີ ດາດເອົາເນາະ ພໍ່ໃຫຍ່ເນາະ. ເອີ ດາດນັ້ນແຫຼະ. ເອີ ດາດເອົາ ພໍ່ແມ່ພີ່ນ້ອງເອີຍ ມັນຈັ່ງແຊບ. ອໍ ທີມງານ ນີ້ໆໆ ຈອກນີ້ ລ້າງຜັກກະຫຼ່ຳ ກະຫຼ່ຳເດືອນ. ອັນນີ້ ອັນນ່າ ຫຳ ແລ້ວໝົກນັ້ນເລີຍຫຳ ດີນະ ມັນເປັນກະຫຼ່ຳ. ເຮ ເອົາໝໍ້ຂາງ ໂອ້ ກັດໜັງໄຟໄປໃຫ້ດາດຢູ່ພຸ້ນແມ່ນຫຍັງ ເຂົາເຈົ້າດັງເລີຍ ນ້ອຍດັງລະ. ດັງໄຟ ດັງນີ້ກໍໄດ້ພໍ່ໃຫຍ່. ຄາວດຽວເນາະ ແມ່ນລະ ໄຟຍາມນີ້ບໍ່ຍາກດອກ ວ່າແຕ່ຂີດມັນກໍຕິດໂລດ. ບອກພໍ່ໃຫຍ່ ບັງໄດນີ້ໄປໃສ ບັງໄດນີ້ນະ? ອ້າວ ກຳລັງແຫ່ນັ້ນເນາະ. ແຫ່ໄປສັງຫັ້ນນະ? ອ້າວ ແຫ່ຜ້າປ່າຈັ່ງວ່າ. ເອົ້າ ບຸນບ້ານ ບຸນຫຍັງບໍ່? ບຸນຜ້າປ່າມາຈາກກຸງເທບພຸ້ນ. ໂອ້ ຜ້າປ່າມາແຕ່ກຸງເທບ. ມາແຕ່ເມືອງໄທ. ມາແຕ່ໄກ. ມາແຕ່ຈັງຫວັດຫຍັງເນາະພໍ່ໃຫຍ່? ພຸ້ນນະ ບ່ອນເວົ້າຫັ້ນນະ ຂອງ ເຊີນອາຈານເພິ່ນເຂົ້າໄປນັ່ງໃຊ່ໄໝ? ຂອງເຂົາເຈົ້າມາຫຼາຍປີແລ້ວເດ້. ໂອ້ ຫຼີກທາງນັ້ນເລີຍ. ເບິດປີນີ້ແຫຼະ ໃຜ? ທາງໄອ້ນ້ອງ ເດ້ ອ້າຍເພິ່ນເດ້. ນີ້ໄປນັ່ງທາງນີ້. ເອີ ອັນ ໄດ້ເດີ ມານັ່ງພີ້ກ່ອນ. ໄດ້ ໄດ້ ໄດ້. ໄປເກິ່ງ. ເອີ ເພິ່ນສູບຢາ. ມາ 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 ມາຊອຍນະຄັບ ໄວ ໄວ ຮະ. ເຫັນບໍ່ເດັກນ້ອຍມານີ້? ອ້າວ ດຽວແລ້ວ ເຂົາບໍ່ຖາມເຂົາ. ເຫັນແລ້ວເຂົາຍ່າງໄປພຸ້ນ ຜູ້ຍິງຜູ້ຊາຍນີ້ແຫຼະ. ແມ່ນ. ອໍ ອີໂມມາ. ເອີ ຈັ່ງວ່າແລ້ວ ກູກໍຫາກໍອອກມາ. ເຫັນເຂົາຍ່າງໄປພຸ້ນ. ມາແຕ່ຫັ້ນບັດ ມາໂຫດເຜອິນຂຶ້ນໄປ ພວກເດັກນ້ອຍ ຈູງເດັກນ້ອຍ ບໍ່ເຂົ້າກັນແລ້ວກໍ ໂອ້ຍ ຂໍອະນຸຍາດເຮົາວ່າ ໄປນີ້ກ່ອນ. ຍັງພໍ່ໃຫຍ່ ເດັກນ້ອຍຜິດກັນບໍ່? ນ້ອຍກໍບໍ່ນ້ອຍແລ້ວ ຈະໄດ້ຜົວເນາະ. ໂອ້ ຂໍກັນວານຊືນນີ້. ຂໍກັນແລ້ວກໍຜິດກັນ. ໂຢ ເບິ່ງພານີ້ກ່ອນ. ຂະໜາດຍັງບໍ່ໄດ້ເອົາກັນແລ້ວຜິດກັນ. ຜິດກັນແລ້ວ ຍັງບໍ່ທັນເອົາກັນເລີຍ. ເອົາແລ້ວ ເອົາແລ້ວ. ເອົາແລ້ວ ຜິດກັນບັດນີ້. ໄປເອົາໝໍ້ຄ້າງນະ ຫາມເຄໄວ້ ວ່າຕົກກະທານເດີ. ຫຼານບໍ່ພໍ່ໃຫຍ່ນະ? ມີແຕ່ຫຼານໝົດແຫຼະ ບໍ່ໄດ້ມີລູກຈັກຄົນດອກ. ພໍ່ໃຫຍ່ເນາະ ມີຫຼານມີຫຍັງ. ໄປເອົາໝໍ້ກະທານໄວ້ ໄວ້ ໝໍ້ຄ້າງເດີ. ຕາມໄປ. ດາວມັນບໍ່ຢູ່ທາງນີ້ລະ ດຽວມັນກໍໄປ. ພໍ່ໃຫຍ່ບໍ່ມີລູກຊາດ ມີກໍບໍ່ໄດ້ລ້ຽງເຈົ້າ. ຮະ? ເອີ ເອົາຢູ່ຕູບໄປເລີຍວະ. ຢູ່ຕູບໄປໂລດ. ເອີ ສາວນ້ອຍກໍເອົາ ເອົາໝໍ້ ສາວນ້ອຍຄືບໍ່ເຫັນເຕັມ. ເອີ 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 ຢູ່ພີ້ ພີ້ ຢູ່ພີ້. ຕົບພີ້ນະ. ເອີ ມານະເກິ່ງ ໂອ້ຍ. ມາ ມາ ອ້າຍ ມານັ່ງພີ້ໄດ໋ ມານັ່ງພີ້. ມາ ມາ ມາຊອຍນີ້ ນີ້ ລາດເອົາ ສະບາຍ. ຊວນຊອຍແລ້ວພໍ່ໃຫຍ່ເນາະ ພໍ່ໃຫຍ່. ຊອຍ ຢູ່ວັດຢູ່ເຮືອນບໍ່? ເອົາ ເວົ້າກິນນີ້ແລ້ວ ຫຼານເຂີຍມັນຜິດກັນນະ ຫາກໍຍ່າງອອກມາແຕ່ບ້ານ. ເຈົ້າຍ່າງມາບໍ່ແຕ່ພຸ້ນນະ? ຕ້ອງມາໄກໆຫັ້ນເດ້. ກໍບໍ່ໄດ້ໄກປານນັ້ນເນາະ. ໂອ້ ໄກລະຜູ້ເດ. ຄືບໍ່ໂທໃຫ້ຊຸມເຮົາມາຮັບ ໄປຮັບເອົາ? ມັນບໍ່ໄດ້ຍິນໄປຊັ້ນ. ທາງແວ່ນ ເພິ່ນອອກຢູ່ຂ້າງນອກກໍໄດ້ນະ. ມັນຊິໄດ້ຍິນໄປຊັ້ນເນາະ. ບໍ່ໄກໆເນາະ. ອັນນີ້ເຂົາເອີ້ນບ້ານກົກຕານເນາະ. ເອີ ອັນດຽວນີ້ແຫຼະ. ຊີ້ນຫຼາຍບໍ່ພໍ່ໃຫຍ່ ຊີ້ນນີ້? ເອົາລູກເຂີຍກໍມາໃຫ້ລູກເຂົາເຈົ້າແດ່ເນາະ. ພໍ່ໃຫຍ່ກ້ອນເພິ່ນໂທສັ່ງ ຊີ້ນ 100,000 ເພິ່ນວ່າ. ໂອ້ ຈະເປັນແສນເນາະ. ບໍ່ມີມາໃສເນາະ. ເພາະນັ້ນຄຳບໍ່ປັນນັ້ນ ຈານວານແຮງບໍ່ເວົ້າແລ້ວ ເຂົາຈະວ່າເຕັມຄຸກ ຈະວ່າ ວ່າບໍ່ມີລະຍະເລີຍ. ຂອງງົວ ໂອ້ ຕົວໜຶ່ງອັນຫ້າຄົນເນາະ. ອັນນີ້ຂອງລູກເຂີຍນີ້ກໍບໍ່ນະ ຮະ? ວ່າພວກນີ້ມາແຕ່ບ້ານຈັດກ້ອນແລ້ວບໍ່? ຄົນລະບ້ານ. ຄົນລະບ້ານ. ມາໂຮມກັນ. ເຂົາຄຸຍກັນ. ເຈົ້າຢູ່ບ້ານໃດພຸ້ນ? ເຮົາຢູ່ບ້ານພີນ ອັນນີ້ຢູ່ເຊໂນ ອັນນັ້ນຢູ່ອັນໂພນຊິມ ອັນນີ້ຢູ່ບ້ານດົງນ້ອຍ ຍ່າງສູງ ຜູ້ໜຶ່ງຢູ່ບ້ານໂຄກ ມາໂຮມໂຕກັນ. ນີ້ຄົນບ້ານໂຄກ. ເຮົາເລີກຄົນບ້ານໂຄກ. ເຈົ້າຮູ້ຈັກບໍ່? ໃຜກັບໃຜ? ອັນນັ້ນວ່າເພິ່ນນະ ຊິຮູ້ຈັກດອກເພິ່ນນະ. ໃຜ? ບໍ່ຮູ້ແລ້ວຄັນບໍ່ເວົ້າ. ຮະ ມານັ່ງຢູ່ພີ້ ອ້າຍກໍຈະຮູ້ ມານັ່ງເວົ້າຢູ່ພີ້. ມາແລ້ວວ່າ. ເອີ ບໍ່ເອົານີ້ ບອກ ຢ່າເອົາໂລດ. ອ້າວ ອໍ ເຮັດຂົວພໍດີສຳລານເນາະ. ນັ້ນ ຜູ້ນະ ອໍ ພໍ່ແມ່ພີ່ນ້ອງ ດຽວສາຍກ້ອງມາໃຫ້ເບິ່ງ. ແປະນະ. ເອົາລາໄດ້ມັນອັນນັ້ນໄດ໋ ມັນຮ້ອນໂພດໄດ໋ເນາະ. ພໍ່ແມ່ພີ່ນ້ອງເອີຍ. ລ້າງຄືນ້ຳກິນທັງໝົດ. ພໍ່ແມ່ພີ່ນ້ອງ ໂອ້ ເອີ ໄປລ້າງຢູ່ວຽງພຸ້ນບໍ່? ເຜົາປ່າເຜົາດົງເລີຍພີ່ນ້ອງເອີຍ. ບໍ່ແລ້ວ ຢູ່ເຮືອນນັ້ນແຫຼະ ນ້ຳບໍ່ຍາກດອກ. ມັນມີເກ້ງ ເອົາໂບຍໜຶ່ງນະ. ເອີ ເຂົາລ້າງມາແລ້ວເດ້. ເຂົາລ້າງ ລ້າງແລ້ວ ລ້າງໜ້ອຍໜຶ່ງ ເພາະມັນຄື ໄປບໍ່ສາວນາງ ໄປບຸນນຳຂ້ອຍຈັກໜ້ອຍ? ໄປ ພຸ້ນແຫຼະ ເນາະ. ເປັນຈັ່ງໃດສາວນາງ ຄືບໍ່ເຫັນເວົ້າຫຍັງ ສາວນາງ ເປັນຈັ່ງໃດເນາະ? ໄປ ເອີ ຂ້າຊິຂຶ້ນວຽງນີ້ເນາະ. ບໍ່ ສ່ວນປະຕູພາຍຂຶ້ນນຳນະແມ່. ເອີ ບໍ່ ລາວກໍຊິໄປວຽກລາວ ບໍ່ແມ່ນນະ ລາວມີງານຢູ່. ລາວຊິໄປເຮັດງານລາວນະ. ລາວຊິໄປເຮັດງານ ບໍ່ແມ່ນນະ ໄດ້ຍິນລາວເວົ້າ. ເຮັດງານໃຊ່ບໍ່ໃຫຍ່? ຈັ່ງວ່າແຫຼະ ຖາມລາວດູ. ໄປໂລດແຫຼະ ລາວມີງານໄປ ໄປນຳຫຼັງດອກ. ໄປນຳຫຼັງດອກ. ຫຼືວ່າພໍ່ໃຫຍ່ກໍຊິຂຶ້ນວຽງຄືກັນບໍ່ ພໍ່ໃຫຍ່ບໍ່? ບໍ່ແມ່ນ ລາວຊິໄປເຮັດງານອັນນັ້ນ ນັ້ນກໍ ໄປຫາຫຼິ້ນຊື່ດອກ. ຫາຫຼິ້ນຊື່ໆບໍ່ ພໍ່ໃຫຍ່ນະ? ໄປຫາຫຼິ້ນແລ້ວໄປເຮັດງານບໍ່? ຈັ່ງວ່າ ຈັ່ງວ່ານີ້ ເພິ່ນຍັງບໍ່ຮູ້ຫຍັງ. ປ່ຽນໃຈແລ້ວບໍ່? ຍັງບໍ່ໄດ້ຊິໄປຊັ້ນນະ. ຫຼັງສົງການ. ເອີ ຫຼັງສົງການ ຂຶ້ນໄປເຮັດອັນນັ້ນຊື່ໆ. ຂຶ້ນຈັກໜ້ອຍ ບໍ່ໄດ້ຂຶ້ນເຫິງ. ໄປເຮັດຫຍັງ? ເປັນປະມານເປັນເດືອນບໍ່? ຕົວນາງ ສອງສາມສີ່ມື້. ສອງສາມ ປະມານອາທິດໜຶ່ງໄປ ປະມານອາທິດໜຶ່ງອະ. ເອີ ຢ່າງຊ້າ ສາວນາງຂຶ້ນວຽງສອງສາມສີ່ ສາວນາງຂຶ້ນວຽງ ຄັນເຮົາບໍ່ໄດ້ຂຶ້ນນຳສາວນາງ ເຮົາຊິຂຶ້ນເມືອງນອງ. ເອີ ເບົາແຫຼກັບສາວນົກ ຂຶ້ນວ່າຈະ ຂຶ້ນແລ້ວ ຂຶ້ນໄປຖ່າຍເຂົາເອົາເມຍສອງຫັ້ນ. ເອົ້າ ເຂົາໄດ້ເມຍສອງໄດ໋. ເອີ ຄັນຢາກນອນຄົນນີ້ກໍເອົາຜ້າຕະໂລບໄປພາດປະຕູເຮືອນ ປະຕູ ກໍແບບນັ້ນແຫຼະ ພວກນັ້ນເນາະ. ໄປຢືມມືອີກເດ້ ຢືມມືອີກເດ້. ແນວນັ້ນ ພວກນັ້ນແນວນັ້ນນະ. ຄັນ ຄັກໄດ໋ລະ ເວົ້າເກັ່ງລະບໍ່ມ່ວນຊ້ຳ. ບໍ່ແລ້ວກໍແນວນັ້ນນະ. ແນວນັ້ນບໍ່? ຈະໄປຊື້ຢູ່ເສີນີ້ນະ. ບໍ່ມ່ວນແລ້ວ ຢູ່ເວດພຸ້ນ. ກໍແນວນັ້ນລະພວກນີ້ ເອົາຜ້າແພພາດໄປສວມແຕ່ນັ້ນເນາະ. ຊິໄປນອນນຳພຸ້ນນະ. ແມ່ນ ໄປນອນພຸ້ນ ນອນນັ້ນ ນອນສວມແຕ່ນັ້ນອີກ. ເບິ່ງຄືພາດສວມແຕ່ນີ້ອີກ ໄປນອນນຳທຸກໆຄືນ. ເອົາຜູ້ເຖົ້າ ຜູ້ເຖົ້າ ຜູ້ເຖົ້າ. ລູກຜູ້ເປັນຜູ້ຍິງເນາະ. ເອົາມານັ່ງເກິ່ງ ມານັ່ງນະເກິ່ງ. ຄອງເຂົາບໍ່ນະ? ຂໍຕ້ອນແດ່ ນະ. ມານັ່ງນຳດຽວນີ້ ໂອ້ຍ ຜິດກໍກະແມ່ນເນາະ ນີ້ເຂົາໄດ້ເມຍສອງເນາະ. ມັນແນວນັ້ນໄດ໋ ເຂົາເຈົ້າໝາຍໄວ້ໄດ໋. ໝາຍໄວ້ ເມຍສີ່ກໍຍັງມີ. ໂອ້ ເມຍສີ່ກໍມີອີກ. ແມ່ນ. ອໍ ເຫັນແຕ່ອ້າຍມາສີ່ຄົນ ບັດນີ້ມີເມຍສີ່. ເອີ ຢູ່ໃນ ເຈົ້າເຫັນນະ ເພງນັ້ນ ອ້າຍມາສີ່ຄົນ. ເອີ ເອົາມາສີ່ຄົນ. ພໍຕູ້ລາວເຮັດເອງເລີຍເນາະ ອັນນີ້. ອໍ ຕູ້ຫຼານສາວຄົນງາມພຸ້ນ ເອົາໝໍ້ມາແລ້ວ. ເອົາ ຖືເພື່ອນນາງ ຍ້ອນຖອນທານນີ້ໄດ້. ໂອ້ ບໍ່ ແມ່ເພິ່ນເດ້? ແມ່ກໍໄປທ່ຽວແຫຼະ. ແມ່ໄປທ່ຽວຫຼິ້ນ ໄປພ້ອນ. ຊະວ່າເລີກກັບຜົວບໍ່? ເອີ ຫຼືຜົວມັນເສຍ? ເລີກແຫຼະ. ເປັນໄດ້ຈຶ່ງເລີກກັນ? ຫຼານເຈົ້າບໍ່? ເອີ ຫຼານ. ເພິ່ນມີລູກຈັກຄົນ? ສາມ. ໃຫຍ່ໝົດແຫຼະ? ນີ້ແຫຼະ. ຜູ້ໃຫຍ່ບໍ່ ຫຼືຜູ້ນ້ອຍນີ້? ຜູ້ໃຫຍ່ລະ ຜູ້ ຜູ້ກາງເນາະ. ຜູ້ຊາຍ ຜູ້ກາງ. ຜູ້ອັນ ຜູ້ຊາຍລະຜູ້ໃຫຍ່. ໃຫຍ່. ຜູ້ກາງ. ແລ້ວເປັນໄດ້ຈະເລີກກັບຜົວນະ? ຈັ່ງວ່ານີ້ແຫຼະ ເລື່ອງນັ້ນເນາະ. ຮ້າຍກັນ ຜິດກັນ ແບບດຽວກັບເຈົ້ານີ້. ເຈົ້ານີ້ເປັນຈັ່ງໃດ ຈະເລີກກັບເມຍຊັ້ນ? ຫາກໍຜິດກັນ ກໍບໍ່ຖືກກັນ ຫ້າມກັນບໍ່ ແມ່ນ ແນວນັ້ນແຫຼະ ບໍ່ເຂົ້າໃຈກັນຫັ້ນແຫຼະ ບ່າວໜອງ. ເຂົ້າໃຈແລ້ວກໍໄປທາງໃຜທາງມັນເນາະ. ສະນາງໄດ້ຖາມສະນາງເດີ. ປ່ຽນບໍ່ໄດ້ເນາະ ພໍ່ຕູ້. ສະນາງຕິດຢາຢູ່ນີ້ນະ. ເຂົາບໍ່ໄດ້ຕິດຢາ ຂ້ອຍ ຜົວເຈົ້າຫາ ຫ້າມເຂົາບໍ່ຟັງ ເຂົາກໍໄປເລີຍ. ໂອ້ ຜົວສະນາງມີແຕ່ຈ່າຍສົດ ເຮົາເນາະ. ຈ່າຍສົດເນາະ. ແມ່ນ. ບ່າວຄຳໄພກໍເຄີຍຕິດຢູ່ບໍ່ ບ່າວຄຳໄພ? ໂອ້ຍ ບອກໃຜໄປຕິດ ເຂົາກໍບໍ່ໃຫ້ຕິດແລ້ວ ຈ່າຍສົດແລ້ວ ເນາະ. ບໍ່ແຫຼະ ບໍ່ເຄີຍຊື້ເດ້ ບໍ່ເຄີຍຊື້ ບໍ່ເຄີຍຂາຍນະ. ແນວມັນຜິດກົດໝາຍເນາະ. ແນວມັນຜິດກົດໝາຍ. ຂາຍໄດ້ ເຮືອນຂ້ອຍຂາຍຢາຈອນນີ້. ເອີ ຈອນນີ້ບໍ່? ເອີ ຜິດກົດໝາຍນະ ເຂົາ ຖືກກັນແລ້ວ. ບໍລິສັດກະຕັ້ງຢູ່ທາງລົງສະຫວັນຫັ້ນນະ. ເອີ ມານັ່ງເກິ່ງ ມານັ່ງນະ. ເນາະ. ແມ່ນໆ ເຮົາບໍ່ໄດ້ນອນແຕ່ເມື່ອຄືນນີ້ ເຮົາໝໍເບຍ. ໂອ້ ໝໍເບຍໄປກິນມາເລີຍ. ແມ່ນ. ເປັນບ້ານໃດ? ໝໍບໍ່ໄດ້ນອນເນາະ. ຫຶ? ເມົາຄ້າງແລ້ວ ບໍ່ໄດ້ເມົາ ເມົາບໍ່ໄດ້ ເມົາຄ້າງອີກ. ແມ່ນ ເມົາຄ້າງມາຕະຫຼອດ. ຄ້າງໄປຄ້າງມາ. ມາ ໂທມາເຮັດກິນ ກິນນອນເນາະ. ຫຼາຍເທື່ອ ຂ້ອຍຢ້ານ ແຕ່ວ່າເອົາລາຍແຂງແດດຫັ້ນນະ. ໂອ້ ໂຫນະ. ປູມັນເປັນຫຍັງຫຳ? ເອົາໄປແລ້ວ ເອົາເມືອແລ້ວ ໜ້າຈົນແດງຕາກແດດ. ເອົາເມືອ ເອົາເມືອ. ອັນນີ້ບໍ່? ບໍ່ແມ່ນ. ອັນນັ້ນມັນຊິມີຜົວນີ້ຊະ ບໍ່ໄດ້ຈັກ. ຫຼານເຈົ້ານີ້ກະ ຫຼານ ເດ້ ຜູ້ຕິດລູກຫຼານຜູ້ຕາຍຫັ້ນແຫຼະ. ເປັນນີ້ໄດ້ໂສດບໍ່ມື້ນີ້ຫະ? ມັນບໍ່ໄດ້ເວົ້ານຳຜູ້ບ່າວຈັກເທື່ອ ຢູ່ຊື່ເດີ ມີແຕ່ມັນແຫຼະເອົາລູກຜູ້ເອື້ອຍ. ໜຶ້ງເຂົ້າກໍມີແຕ່ມັນ. ໂທໃສ່ໝໍ ມຶງໄປຫາເດີ. ຜູ້ຄອບຄົວແລ້ວບໍ່ໄດ້ເຮັດ. ໂອເຄ ໂອເຄ ຊິເຮັດເມນູຫຍັງອັນນີ້ຫະ? ອັນນີ້ບໍ່ອ້າຍຫະ? ເອີ ລູກກົກ ບໍ່? ເອີ ອ້າຍເອນີ້ນະ? ເອີ ອ້າຍສາພົນເພິ່ນນີ້ແຫຼະ. ຊິບໍ່ກັດກັນກັບນ້ອງເນາະ. ມັນກອດກັນ. ລູກໄທບ້ານດ່ານນະ. ພໍ່ມັນຄົນບ້ານດ່ານ ບ້ານດ່ານນາພານ. ບ້ານດ່ານນາພານ. ບໍ່ ພໍ່ໃຫຍ່ ບ່າວຄຳໄພເພິ່ນຖາມເຮັດເມນູຫຍັງເພິ່ນວ່າ. ອັນນີ້ນະ ແມ່ນແລ້ວ ລາບກ້ອຍ. ບໍ່ ດາດເອົາ ດາດເອົາ. ຂົ້ວເນາະ ຂົ້ວເອົາ ຂົ້ວເອົາ. ຜູ້ຢາກຈຸກໍຈຸເນາະ. ນັ້ນ ຜູ້ໃດຢາກກິນ ຢາກຈຸກໍຈຸ. ຈຸໂຕໄທນີ້ບໍ່? ຈຸແລ້ວກໍຖອຍອອກ ແມ່ນໄດ໋. ປີ້ງແນ່ໜຶ່ງ ຈີ່ເອົາໂລດພໍ່ໃຫຍ່. ເອີ ແມ່ນຢູ່ ຈີ່ຈັກຕອນໜຶ່ງເດີ. ເອີ ເອີ ມັນຫອມເນາະ. ບໍ່ ຜູ້ໃດເຮັດ ເອົາໄວ້ຕອນໜ້ອຍຈີ່ໂລດ ໃສ່ຈຸດິບຫັ້ນ ຄືອ້າຍເຈິດ ໃສ່ໝາກປາບາດນີ້. ປານີ້ຈີ່ເອົາ ໜ້າສຸກແລ້ວວ່າຈີ່ໂລດ. ເອີ ຈີ່ກິນໄວ. ເອີ ເອີ ຈີ່ໂລດນະ ມັນເປັນ ຄັນວ່າຢາກກິນໄວບໍ່ຕ້ອງຈີ່ເຮົາວ່າເນາະ. ປັດເຄື່ອງ ກິນໂລດ. ປັດໃຫ້ມັນບາງໆ ຢ່າໃຫ້ມັນ ເອີ ໄປປີ້ງ ເບິ່ງບັດນີ້ ຈີ່ຄືຈີ່ຫອຍນີ້ນະ. ບໍ່ຢາກປີ້ງແລ້ວນະ ຈີ່ແລ້ວນະ ແຕ່ມັນໄດ້ກິນໄວ. ໃສ່ເກືອໄດ້ ບໍ່ຕ້ອງປີ້ງ ບໍ່ຕ້ອງຈີ່ນະ ສາວນາງກິນໂລດ. ວ່າກິນບໍ່ໄດ້ດິບ ໃສ່ເກືອ ບໍ່ໄດ້ເດ້. ຂ້ອຍຊິຈີ່ເບິ່ງ ແຕ່ຊິຄັກວ່າ. ອ້າວ ແມ່ນຫຍັງນະ ຄືເລັບຄົນມາແຕ່ໃສ ກູຢູ່ນີ້ເວີຍ. ໄດ້ ໂອ້ ແມ່ນເລີຍເດ້. ໂອ້ຍ ບໍ່ມາ ເລັບເຂົາຫັກໃສ່ເລີຍ. ເລັບເຂົາຫັກໃສ່ອີ່ຫຼີ ແມ່ນເລີຍ. ມີຜູ້ສາວບໍ່? ເລິກແທ້ວະ. ເອີ ພວກຄົວນະ ອີ່ຫຼີເດ້ນີ້. ກໍແມ່ນແລ້ວນະ. ເອີຍ ເວົ້າເນາະ ກໍເລັບອີ່ຫຼີນັ້ນນີ້. ເລັບອີ່ຫຼີນີ້ ເລັບໜ້ອຍເນາະ. ເລັບໜ້ອຍ ຂ້ອຍຫັກ. ເລັບຜູ້ສາວ ເລັບ ອໍ ດີໄປໃສ່ກັບອັນນັ້ນເນາະ ດີເຮົາເຮັດເນາະ. ເລັບເຂົາຫັກ ເນາະ. ອັນນີ້ແຫຼະເຂົາວ່າເຮັດວຽກຢ້ານເລັບຫັກ. ບໍ່ຢາກລວມກໍໄປເຮັດກິນຢູ່ເຮືອນພຸ້ນກໍໄດ້. ມາກິນແລ້ວນີ້ເພິ່ນ ກິນແລ້ວ ບໍ່ເວົ້າແລ້ວ. ໃສ່ເກືອເຂົ້າມາ ເດ້ຫະ ບໍ່ມີນະ. ໂອ້ຍ ເອີ ຢູ່ກະເດວກະເດວ. ອັນນັ້ນລະເກືອ. ຊິວ່າເປັນຜົງຊູລົດ ນັ້ນແຫຼະ. ໂອ້ ເກືອນີ້ບໍ່ໄດ້ເລື່ອງ ມີແຮງ ຄືເກືອຕົ້ມເນາະ. ບໍ່ແຫຼະ ບໍ່ແມ່ນ ເກືອຕົ້ມມັນຄັກ. ຜູ້ໃດກໍກິນເກືອຊື່ບໍ່ຕ້ອງ ເຮົາກິນເກືອຕົ້ມມັນແຫຼະ. ດຽວມັນ ຈະຕົ້ມເອງບໍ່? ເທົ່ານັ້ນເອືອບແລ້ວ ພໍ່ແມ່ພີ່ນ້ອງເອີຍ. ຜູ້ ໝົກເຂົ້າເລີຍ. ອໍ ເອືອບແລ້ວ ຜູ້ ໄອ້ໜອມ ຜູ້ ປ້າ ກິນດິບ. ເອີ ພວກກິນນີ້ເຂົາເຮັດຊອຍຈຸຍັງວ່າຕາຍໄດ້. ແມ່ນບໍ່? ແມ່ນ. ເຈົ້ານາງກໍມັກບໍ່ກິນດິບນະ. ບໍ່ ເຮົາ ຖາມບໍ່ໄດ້ກໍບໍ່ ຖາມບໍ່ໄດ້ກໍບໍ່. ເພິ່ນໄອ້ເນາະ ໄອ້ເຈີດເພິ່ນເຮັດມື້ກີ້ນີ້ຊອຍຈຸ. ໜ້າທີ່ຊາວນາງແຫຼະເປັນຄົນຊອຍເນາະ ບໍ່ໃຫ້ພໍ່ໃຫຍ່ຊອຍ ມັນຊິແມ່ນບໍ່? ນີ້ ມາບໍ່ບັດນີ້? ຕ້ອງມືອ່ອນເດ້. ມັນເປັນຖ່ານກ່ອນ. ພໍ່ຕາພາຍວ່າຖ້າລໍກິນເບຍນຳພໍ່ແພດ. ເອີ ສຽງລົດໄຟມາ ພໍ່ແມ່ພີ່ນ້ອງເອີຍ ຄືຄຸ້ນໆເນາະ. ຖ້າລໍກິນເບຍນຳພໍ່ແພດກ່ອນວ່າຊັ້ນ. ເມື່ອຍຖ້າແຫຼະ ກໍເລີຍເອົາມາໃຫ້ເພິ່ນກ່ອນນີ້ ຈັກເປັກວ່າ. ຊອຍ ກໍຊິແລ້ວ ໂອ້ຍ ພີ່ນ້ອງ ດົນເຕີບເດ້ນີ້ເດ້. ມີແຕ່ຄົນຖ້າກິນ. ເອົາເຮັດນຳເອົາເລີຍເຈົ້ານະ. ຮະ ຜູ້ຫັນຜູ້ມັງນະ. ອໍ ຊິແລ້ວແລ້ວນະ. ບໍ່ເປັນນະ ຜູ້ເກັ່ງຄືພໍ່ໃຫຍ່. ຂ້ອຍບໍ່ເອົາຂາກ້ອງມານະ ມີຜູ້ເປັນມືກ້ອງໃຫ້. ມາ ມາ ມາຊະ. ຂ້ອຍຍັງເມື່ອຍຢູ່ ຍັງໄປຊື້ນ້ຳກ້ອນກັບນ້ຳແຂງມາ ຍັງບໍ່ທັນລະບາຍເມື່ອຍຈັກ. ຮະ ໄດ້ຢູ່ບໍ່? ໃຫ້ເພິ່ນເຂົ້າມານັ່ງພີ້ ເພິ່ນກໍບໍ່ເຂົ້າ ຢືນຢູ່ນອກພຸ້ນ. ຈະໄປເຜົາຊີ້ນ ຈະຜູ້ຈະໄປນັ່ງ ໄຟໄໝ້ຊັ້ນແຫຼະ ໄຟໄໝ້ ເຜົາຊີ້ນ ຈະໄປໄຟໄໝ້. ມັນຈີ່ເລີຍເດ້ ຈີ່ ຈີ່ເລີຍເດ້ ຈີ່ກໍຈະລອງ ເຮັດຈະນາງເຮັດບາດນີ້ ໂອ້ ບໍ່ໄດ້ ເອົາບາດນີ້ ໃຊ້ສາວນາງ ໃຊ້ສາວນາງເດ້ບາດນີ້. ເອີ ບາດນີ້ສາວນາງແລ້ວ ເຮັດໄດ້. ອໍ ຊິເບິ່ງສີມືສາວນາງເຂົາ ພີ່ນ້ອງເອີຍ ຊິຊອຍເປັນຫຼືບໍ່ເປັນເນາະ. ກໍເຮັດບໍ່ເປັນດອກ. ມັນກໍບໍ່ເບິດດອກເນາະ ມັນໜ້ອຍໜຶ່ງ. ນາງວ່າເຮັດບໍ່ເປັນໄດ໋ພໍ່ເຖົ້າ. ເຂົາຈະເຮັດບານຊອຍຫັ້ນແຫຼະ ດີໆ. ເມຍຈະວ່າໄປຖອນເງິນມາໃຫ້ເດືອນ. ອໍ ໂຕ ພໍ່ແພດຊິໄດ້ເຮືອນ ໃຫ້ແຕ່ພໍ່ຕູ້ເຮັດບໍ່ໄດ້ເດ້ເນາະ. ແມ່ນບໍ່ພໍ່ແພດ? ຄົນຫຼໍ່ ພາເມຍໄປຫາໝໍ. ໂອ້ຍເນາະ ຜູ້ເຖົ້າແບບບໍ່ໄດ້ ບໍ່ໄດ້. ເຮັດສາວນາງບາດນີ້ ກະດາດ ກະດາດ. ສະບາຍດີເດີ ສະບາຍດີ ສະບາຍດີ. ກະດາດໂລດ ນີ້ມັນ ໃສ່ຫຍັງ? ໃສ່ຫຍັງແລ້ວ ທັບກະທຽມໃສ່. ບໍ່ເອົາ ນີ້ໄດ໋ນະ ຄືລົງມືເອງໄດ້ນະ ກະທຽມແລ້ວກໍໃສ່ນີ້ນະ. ແຕ່ນາງລາວວ່າບໍ່ເປັນ ທຸບຈະໂລດນີ້ ມາຈະທຸບ ອັນນະ ເປັນ ກໍມີເປັນ ນີ້ ໃຫ້ພໍ່ແພດນະ ເຮັດເປັນພໍ່ແພດ ພໍ່ແພດກໍບໍ່ເຮັດ ພໍ່ແພດ ນະ ເສຍແລ້ວ ພໍ່ແພດບໍ່ຕ້ອງຫ່ວງ ພໍ່ແພດນີ້ຮະ ມີແຕ່ຢາກໃຫ້ຈັດການເນາະ. ຄົນເຮັດບໍ່ເປັນ ພໍ່ແພດນີ້ທຸກຢ່າງຮຽບຮ້ອຍ ໄດ້ຢູ່ ພໍ່ແພດກໍເຮັດເປັນຢູ່ ແຕ່ວ່າຢາກຜູ້ເຖົ້າຢາກໂຊຝີມືຫັ້ນນະ. ເອົາແລ້ວ ໂຊຝີມືໃຫ້ອັນ ຜູ້ສາວເດ້ ແມ່ນ. ໂອ້ ສາວນາງກໍແຮງເວົ້າວ່າເຮັດບໍ່ເປັນບໍ່ຫຍັງອີກບັດນີ້ຮະ. ໂອ້ ແຕ່ຢູ່ເຮືອນນັ້ນມີແຕ່ສາວນາງເຮັດ. ເພິ່ນຊິ ເພິ່ນຢາກ ຈີ່ເດີ ລາວນີ້ເຄີຍຈີ່ ຈີ່ໂລດນະ ບໍ່ຈັກວ່າເຮັດບໍ່ເປັນເນາະ. ເຂົາຈະ ເບິ່ງອັນຜູ້ບ່າວຊິຈັ່ງໃດບໍ່. ໃສ່ເຂົາກິນ ເອົານາງຄຸມເປັນໄປ ແມ່ນບໍ່ໄດ້ວ່າເຮັດບໍ່ແຊບບໍ່ຫຍັງ. ໂອ້ ບໍ່ຖືກໃຈເນາະ. ແຕ່ນາງຍັງເຂີນເດ້ນີ້ ເຂີນ ຍັງບໍ່ຖືກໃຈວ່າຊິເຮັດແຊບ ບໍ່ແຊບ. ເອົາດາດອັນ ດາດກະດາດເຮົາອະ ເອົາທີ່ສະບາຍໃຈລາວວ່າ ບໍ່ທຸກບໍ່ໄດ້ຍາກ ບໍ່ມີບັນຫາລາວວ່າ. ຢາກຈຸກໍຈຸ ຈັດການ ຈັດການ ຖ້າບໍ່ ຖືກນີ້ ຫ້ວຍ ເອົາໄປໄດ້ກໍໄດ້. ໄມ້ນີ້ບ່ວງນີ້ ຕັກບໍ່ໄດ້ວ່າເປັນດອກບ່ວງນີ້. ເອົາບ່ວງອັນນີ້ເດ້ ເອົາບ່ວງໃຫຍ່ນີ້ເດ້. ໄດ້ແລ້ວ ໄດ້ແລ້ວ. ເຂົ້າມາ ເຂົ້າມາ ຕຸແພດ ຈັບກ້ອງມາໃຫ້ພໍ່ແມ່ພີ່ນ້ອງເຫັນຫຼາຍໆ ຊອກຫຼາຍມຸມເບິ່ງວ່າ ເຫັນແຕ່ແຂ້ງກ້ອງ ເຫັນແຕ່ຂາກ້ອງບໍ? ເອົາ ໃສ່ໜ້ອຍ ນົວໜ້ອຍ ໃສ່ຫຼາຍ. ໂອ້ຍ ເປັນງົວມາແລ້ວ. ໃສ່ຫຼາຍແລ້ວແຊບຫຼາຍ. ໃສ່ຫຼາຍແຊບຫຼາຍ ບັນຍາກາດຢູ່ຮົ່ມໄມ້ພີ່ນ້ອງເອີຍ. ໃສ່ໝາກພິກກັບເຜັດຫຼາຍເດ້. ທຳມະຊາດ. ມີແຕ່ມຸດບໍ? ບໍ່ໃສ່ແລ້ວໝາກພິກ. ມຸດຊິບໍ່ຂຶ້ນກ່ອນບໍ? ບໍ່ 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 ບໍ່ມີດອກ. ໂອ້ ໂອ້ ມາເດີ ມື້ນີ້ເດີ ກິນຊີ້ນ ກິນຊີ້ນເນາະ. ຊີ້ນງົວຫຼືຄວາຍນີ້ພໍ່ເຖົ້າ? ງົວ ງົວ ງົວ. ອໍ ໂຕ ເອົາເທົ່າໃດນີ້ພໍ່ເຖົ້າ? ບໍ່ຫຼາຍໆ ມັນຫຼາຍໆເດ້. ພັນໜຶ່ງແລ້ວກັບບ່າວຈັນວານເພິ່ນ. ໂອ້ ອັນນີ້ຂອງລູກເຂີຍນີ້ກໍຫຼາຍແລ້ວເນາະ. ໂອ້ຍ ງ່າຍຊະ ຄົນລະ 500 ພີ່ນ້ອງເອີຍ. ຄົນລະ 315,000. ຜັກບໍ່ມີ.